ພີ່ນ້ອງ ມາເດີ ດຽວຊິພາມາເບິ່ງໂຮງງານຜະລິດເຂົ້າຈີ່ລາວເນາະ ເປັນເຂົ້າຈີ່ສູດຝຣັ່ງ ເຂົ້າຈີ່ໂບລານ. ອັນນີ້ເປັນເຕົາຖ່ານບໍ່ ເຕົາຟືນເອື້ອຍ? ກໍເປັນເຕົາຖ່ານ ເຕົາຟືນທີ່ວ່າເຮົາເອົາ ເວລາເຮົາກະເຄຍຖ່ານອອກ ເປັນເຕົາ ເອົາຄວາມຮ້ອນວ່າຊັ້ນຊະ. ນີ້ເນາະ ອົບແບບບ້ານໆ ທຳມະຊາດເລີຍເນາະ ເປີດມານີ້ກວ່າ 30 ປີ. ດຽວມາເບິ່ງກັນຕື່ມເນາະພີ່ນ້ອງເນາະ ວ່າຊິໄດ້ກິນຈັກໂມງ. ເປີດມາດົນແລ້ວຫວາ ໂຮງງານເຂົ້າຈີ່ນີ້ນະ? ໂອ້ ເປີດມາດົນແລ້ວ ກໍປະມານ 30 ປາຍປີລະ. ແມ່ນໃຜເປັນຄົນລິເລີ່ມສູດ? ພໍ່. ແລ້ວສູດມາແຕ່ໃສ? ມາແຕ່ຝຣັ່ງ ໄປຮຽນມາ ແລ້ວກໍໄປເຮັດວຽກຢູ່ນີ້ເດ ຢູ່ອົງຍຸງ ແລ້ວກໍມາພາລູກພາເຕົ້າເຮັດ. ເນາະ ແມ່ນໃຜ? ໂດຍ ສ່ວນຫຼາຍແມ່ນຮ້ານເອື້ອຍຫຼອດນີ້ສົ່ງຮ້ານບໍ່ ຫຼືວ່າມີແຕ່ເຂົາເຈົ້າມາຊື້ຢູ່ໜ້າຮ້ານ? ສ່ວນຫຼາຍເຂົາເຈົ້າມາຊື້ຢູ່ໜ້າຮ້ານ ເພາະວ່າມີແຕ່ໄທບ້ານເຮົານີ້ແຫຼະມາກິນຢູ່ນີ້. ລູກຄ້າເພິ່ນມາລະ. ມາຊື້ເຂົ້າຈີ່ລາວຫວາ? ມາກິນນີ້ດຸບໍ່? ເທື່ອທີສອງບໍ່? ຫາກະເຄີຍມາຊື້ແຖວນີ້ບໍ່? ລູກຄ້າມານັ່ງຖ້າລະພີ່ນ້ອງ. ເຂົ້າຈີ່ຕອນນີ້ໃກ້ຈະໄດ້ເອົາອອກເຕົາແລ້ວ ເຮົາໄປຈອບເບິ່ງກັນເລີຍດີກວ່າ. ອັນນີ້ປັ້ນໄວ້ ຍັງບໍ່ໄດ້ເຂົ້າເຕົາເນາະ. ຮອດແລ້ວພີ່ນ້ອງ ຮອດໂມງຖ່າຍໂອນແລ້ວ. ໂອ້ ພີ່ນ້ອງ ເຮົາຊິໄດ້ກິນເຂົ້າຈີ່ໃໝ່ໆ ຮ້ອນໆ ເລີຍ. ຢ່າຜີກກ່ອນເດີ. ເຂົ້າຈີ່ໃໝ່ໆ ອອກຈາກເຕົາ. ໂອ້ ເອົາອອກມາໄດ້ເປັນຮອບເປັນຮອບ. ນີ້ ມືສອດ. ອັນນີ້ແມ່ນຫຍັງອັນນີ້? ອັນຊິງຊັ່ງ ຊິງຊັ່ງເຂົ້າຈີ່ ທີ່ວ່າເຮົາຈະຮູ້ວ່ານ້ຳໜັກມັນສ່ຳໃດ. ເອື້ອຍໃຊ້ໂຕນີ້ຊັ່ງຢູ່ບໍ່ປົກກະຕິ? ແມ່ນແລ້ວ. ຈັກປີແລ້ວໂຕຊິງຊັ່ງນີ້? ໂອ້ ໂຕນີ້ແຮ່ງລຸ້ນພໍ່ພຸ້ນແຫຼະ. ເບິ່ງແຕ່ ຂູດເລກ ຂອງເດີມໆ ເລີຍເນາະເອື້ອຍເນາະ. ນີ້ ພາມາເບິ່ງຈັກຕີແປ້ງ ຕີແປ້ງ ຕີແຕ່ລະເທື່ອກະປະສົມເທື່ອລະສອງເປົາ ແຕ່ລະມື້ເຮົາກະໄດ້ສີ່ເປົາ. ວ້າວ ຈັກໃຫຍ່ເລີຍເດ້ນີ້. ໂຕນີ້ແມ່ນຈັກຍຸກດຶກດຳບັນເລີຍ. ໂຕນີ້ ໂອ້ ໃສ່ໄດ້ເຈັດເປົາ. ໂຕນີ້ຈັກໃຫຍ່ເລີຍ ລຸ້ນມາແຕ່ຝຣັ່ງ. ແມ່ນແຫຼະ ມັນ ອັນ ຄ້າຍໆ ວ່າມັນກະໃຊ້ໄດ້ຢູ່ ແຕ່ວ່າ ອັນເຄື່ອງອາໄຫຼ່ມັນບໍ່ມີຂາຍແລ້ວ. ສ້ອມແປງຍາກເລີຍເນາະ. ແມ່ນລະ. ຕອນນີ້ລູກຄ້າກໍເລີ່ມມາແລ້ວເນາະເອື້ອຍເນາະ. ອຸ້ຍ ມາແລ້ວ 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 ມາແລ້ວ. ອັນນີ້ແມ່ນກ້ອນເທົ່າໃດເອື້ອຍ? ກ້ອນ 5000. ຂອງເຮົາສີ່ກ້ອນເດີ. ປ້າດ ພີ່ນ້ອງ ພໍແຕ່ອອກ. ກິນຫຼາຍແທ້ຜູ້ສາວ ເອົາແປດກ້ອນເລີຍ. ແປດກ້ອນ ແປດເນາະ. ໄປແລ້ວຫວາ? ບາຍບາຍ ກິນໃຫ້ແຊບໆ ເດີ. ເຈົ້າຊື້ໄປໃສຄືຫຼາຍແທ້? ບໍລິຈາກໃຫ້ໃຜ? ໂຮງຮຽນ ຂອງສຶກສາຄົນພິການ. ໂດຍ. ນີ້ພີ່ນ້ອງເອີຍ ເຂົ້າຈີ່ອອກຈາກເຕົາຮ້ອນໆ ໃໝ່ໆ. ບ້ານທຸກຄົນມີບໍ່? ມາເດ້ ມາເດ້. ນີ້ ຂອງຫວານໄວ້ໃຈນ້ອງໄດ້. ມື້ນີ້ບຸກຮອດໂຮງງານເຂົ້າຈີ່ ບຸກຮອດເຮືອນຄົວເລີຍ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມທັງຝັ່ງລາວ ຝັ່ງໄທ ແລະ ກໍຢູ່ຕ່າງປະເທດ. ຜູ້ໃດມາແຖວວຽງຈັນ ຫຼືວ່າມາແຖວບ້ານດົງນາຊົກໃຕ້ ມາອຸດໜູນໄດ້ເດີ. ຕ້ອງມາມື້ປົກກະຕິທີ່ບໍ່ແມ່ນວັນສິນ 15 ຄ່ຳ ແລ້ວກໍມາຊ່ວງ 12 ໂມງຂຶ້ນໄປ. ບາຍບາຍ ແລ້ວພົບກັນໃໝ່.